ໂອເຄ ສະບາຍດີເດີທຸກຄົນເດີ ສະບາຍດີຕອນເຊົ້າເນາະ. ຄືປັດຈຸບັນນີ້ເວລາກໍຄື 6 ໂມງ 56 ເດີທຸກຄົນເດີ ກະເກືອບເຂົ້າ 7 ໂມງເນາະ ກະປະມານຢູ່ 7 ໂມງຫຍັງທຸກຄົນເນາະ. ດຽວມື້ນີ້ຂ້ອຍຈະມາເທຣດໃນງົບ 50 ຫຼຽນເດີທຸກຄົນເດີເນາະ. ແລະກະກ່ອນເຂົ້າເທຣດເຮົາຄວນເຮັດແບບໃດເນາະ ດຽວມາເບິ່ງໄປນຳກັນທຸກຄົນເດີເນາະ. ໃຜທີ່ວ່າມີງົບ 50 ຫຼຽນກະເບິ່ງຄລິບວິດີໂອນີ້ໃຫ້ມັນຈົບແລ້ວເຮັດຕາມຄລິບວິດີໂອນີ້ເລີຍເດີທຸກຄົນເດີເນາະ. ດຽວມາເບິ່ງເນາະ ຄືນີ້ເນາະ ຂ້ອຍມີງົບ 50 ຫຼຽນ ດຽວຈະມາເກັບກຳໄລໃຫ້ທຸກຄົນເບິ່ງ ແລ້ວກະຕັ້ງເປົ້າໝາຍໃຫ້ທຸກຄົນເບິ່ງໃຫ້ມັນຊັດເຈນເນາະ ມີເປົ້າໄດ້ ແລ້ວກະມີເປົ້າເສຍເດີເນາະ. ມາ ນີ້ເນາະທຸກຄົນເນາະ ກໍຄືງົບ 50 ຫຼຽນຂອງຂ້ອຍເນາະທຸກຄົນເດີ. ແລ້ວກະເປົ້າໄດ້ຂອງຂ້ອຍກໍຄື 10 ຫຼຽນຕໍ່ມື້ເດີທຸກຄົນເດີເນາະ. ແລ້ວກະເປົ້າເສຍຂອງຂ້ອຍ ທີ່ວ່າຂ້ອຍຍອມຮັບຄວາມສ່ຽງໄດ້ຕໍ່ມື້ນະທຸກຄົນ ກໍຄື 20 ຫຼຽນເດີ. ຖ້າວ່າລວມໆເນາະ ໃນການບໍລິຫານເງິນຂອງງົບ 50 ຫຼຽນນີ້ກໍຄືເຈັດໄມ້ເດີ ຂ້ອຍຈະບໍລິຫານໃຫ້ມັນໄດ້ເຈັດໄມ້ເນາະ. ແຕ່ວ່າເປົ້າເສຍຂອງຂ້ອຍກໍຄື 20 ຫຼຽນຕໍ່ມື້ ຂ້ອຍຈະເດີນເງິນພຽງແຕ່ ເຫັນບໍ່ ສີ່ອໍເດີເດີທຸກຄົນເດີ ສີ່ອໍເດີເດີ ໃນງົບ 20 ຫຼຽນຂອງຂ້ອຍເດີ. ເດີນເງິນເຫັນບໍ່ນີ້ ໄມ້ແລກຈະເດີນຢູ່ທີ່ 2.6 ໄມ້ທີສອງຢູ່ທີ່ 4.4 ເນາະ ໄມ້ທີສາມຈະເດີນຫົກເນາະ ໄມ້ທີສີ່ເດີນເຈັດ ທຸກຄົນເດີ. ໃນການເດີນເງິນຂອງຂ້ອຍໃນງົບ 50 ຫຼຽນ ທີ່ວ່າຂ້ອຍຍອມຮັບຄວາມສ່ຽງໄດ້ ຂ້ອຍເອົາຕົ້ນທຶນ 20 ຫຼຽນມາເສຍນະທຸກຄົນ ຂ້ອຍຈະເດີນເງິນແບບນີ້ເດີທຸກຄົນເນາະ. ຖ້າວ່າເສຍ 20 ຫຼຽນກໍຍັງເຫຼືອ 30 ຫຼຽນແມ່ນບໍ່ ທີ່ວ່າເຮົາຈະເອົາໄປແກ້ຕໍ່ໃນມື້ຕໍ່ໄປເດີເນາະ ຫຼືວ່າໃນຮອບຕໍ່ໄປເນາະ. ມາທຸກຄົນ ດຽວຈະມາເບິ່ງໃນຕະຫຼາດຕົວຈິງໄປນຳກັນເດີເນາະ. ຂ້ອຍຈະມາເທຣດເອົາ 10 ຫຼຽນຂອງຕົ້ນທຶນ 50 ຫຼຽນເດີທຸກຄົນເນາະ. ຄືປັດຈຸບັນນີ້ເຮົາມາຢູ່ໃນກະດານເທຣດ BX Trade ເນາະທຸກຄົນເນາະ ກໍຄືຈະມາເທຣດໃນກຣາຟອີເທີຣຽມໄດ້ເດີທຸກຄົນເດີ. ສຳລັບເທັກນິກງ່າຍໆທຸກຄົນເດີ ກໍຄືແດງຕາມແດງ ຂຽວຕາມຂຽວເນາະ ຫຼືວ່າເທຣດຕາມສີແທ່ງທຽນທຸກຄົນເນາະ. ມາ ດຽວມາເບິ່ງໃນອໍເດີນີ້ໄປນຳກັນ. ຖ້າວ່າເປັນແດງ ເຮົາຈະຕາມແດງເນາະ ຖ້າວ່າເປັນຂຽວ ເຮົາຈະຕາມຂຽວ. ຖ້າວ່າເຮົາພາດ ຫຼືວ່າເຮົາເສຍສີ່ໄມ້ຕິດຫັ້ນນະ ເຮົາຢຸດ ຫຼືວ່າ 20 ຫຼຽນຫັ້ນນະທຸກຄົນ ເຮົາຢຸດເນາະ. ເຮົາກໍໄປທີ່ 2.6 ເນາະ. ໂອເຄ ອໍເດີນີ້ແມ່ນຂາຍເນາະ ຂາຍເລີຍທຸກຄົນເດີ. ເພາະວ່າມັນເປັນແດງ ເຮົາຈະຕາມແດງ ຖ້າວ່າມັນເປັນຂຽວ ເຮົາຈະຕາມຂຽວ. ສຳລັບເທັກນິກນີ້ທຸກຄົນ ໂຄດງ່າຍ ງ່າຍສຸດທຸກຄົນເນາະ ບໍ່ວ່າໃຜກໍເທຣດໄດ້ ໂດຍທີ່ວ່າເຮົາບໍ່ໄດ້ວິເຄາະນະ ສຳລັບເທັກນິກນີ້ເນາະ. ອໍເດີນີ້ວິນເດີທຸກຄົນເດີ ເມື່ອກີ້ນີ້ເນາະ ເນັດມັນຄ້າງເນາະ ຫຼືວ່າໂທລະສັບມັນຄ້າງເນາະ ກໍເລີຍຄ່ອຍຕັດຕໍ່. ໂອເຄ ອໍເດີນີ້ເຮົາກໍຈະໄປຢູ່ທີ່ 2.6 ຄືເກົ່າເດີ. ອໍເດີນີ້ເປັນຂຽວເນາະ ຊື້ທຸກຄົນເດີ ຊື້ເນາະ. ອໍເດີນີ້ຂ້ອຍຄິດວ່າມັນບໍ່ວິນແນ່ໆ ເຫັນບໍ່ ມັນຂຶ້ນໄປບັກຍາວໆ ຂຶ້ນໄປຕາມໂຊນນີ້ແຫຼະ ດັນລາຄາລົງມາໄດ້ເສີຍເນາະ. ດຽວມາເບິ່ງໃນອໍເດີນີ້ເນາະທຸກຄົນເນາະ ວ່າຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ເທຣດແບບງ່າຍໆສຸດເລີຍເດ້ທຸກຄົນນີ້ນະ ເທຣດຕາມສີເນາະ ເປັນສີຂຽວລະຊື້ ເປັນສີແດງລະຂາຍທຸກຄົນ ແບບງ່າຍໆເລີຍເນາະ. ດຽວມາສັງເກດເບິ່ງເນາະ ບໍ່ວິນບໍ່ເປັນຫຍັງເນາະ ກຽມຄູນເງິນໄວ້ເລີຍເນາະ. ໄມ້ທີສອງກໍຄື 2.4 ເນາະ ຖ້າວ່າວິນກໍເດີນສະເໝີຄືເກົ່າເນາະ ຂຶ້ນໄດ້ບໍ່? ເອົ້າ ບໍ່ໄດ້ທຸກຄົນເນາະ ບໍ່ໄດ້ບໍ່ເປັນຫຍັງເນາະ ຈະຄູນເງິນຂຶ້ນໄປໄດ້ ໄດ້ກຳໄລ 10 ຫຼຽນລະແມ່ນຢຸດເດີທຸກຄົນເດີເນາະ. ເຮັດໄດ້ເນາະທຸກຄົນເນາະ ໃຜກໍເຮັດໄດ້ເນາະ. ກໍຄືຂ້ອຍນີ້ຍັງເຮັດໄດ້ເນາະ ເພາະວ່າຂ້ອຍເຄີຍເຮັດມາກ່ອນແລ້ວທຸກຄົນເດີເນາະ ຂ້ອຍຈັ່ງຮູ້ເນາະ. ໂອເຄ ເຮົາກົດປະມານຢູ່ 3 ວິເດີເນາະ. ຖ້າວ່າຢ້ານບໍ່ທັນກໍປະມານ 4 ວິເນາະ. ໂອເຄ ເປັນແດງເນາະ ຂ້ອຍຈະກົດປະມານຢູ່ 5 ວິເດີ. ໂອເຄ ຂາຍລົງມາເລີຍທຸກຄົນເດີ. ອອກໄປຢູ່ທີ່ 4.4 ເນາະ ກໍຄືໄມ້ທີສອງຂອງເຮົາເດີ ຖ້າວ່າເຮົາພາດເນາະ. ດຽວມາສັງເກດເບິ່ງອໍເດີນີ້ເນາະ ຕະຫຼາດນີ້ທີ່ວ່າມັນຈະລົງນີ້ມີຫຼາຍເດ້ທຸກຄົນເນາະ ເພາະວ່າຕະຫຼາດນີ້ມັນເລີ່ມຈະປັບໂຕເປັນແນວໂນ້ມເທຣນຂາລົງຂອງມັນເນາະ. ດຽວມາສັງເກດເບິ່ງໃນອໍເດີນີ້ເດີ ຈະເປັນຕອນເຊົ້າເດີທຸກຄົນເດີ ຂ້ອຍເທຣດນີ້ເນາະ. ຫາກະ 2-3 ນາທີຊື່ໆເນາະ ຫາກະ 2-3 ນາທີຊື່ໆ. ດຽວມາສັງເກດເບິ່ງເດີທຸກຄົນເດີ. ໂອເຄ ວິນໃຫ້ຂ້ອຍຊະ. ໂອເຄ ທຸກຄົນ ວິນ ເຫັນບໍ່? ປັດຈຸບັນນີ້ໄດ້ກຳໄລມາ 4 ຫຼຽນແລ້ວທຸກຄົນ ເຫັນບໍ່? ເກືອບເຂົ້າ 100,000 ເລີຍທຸກຄົນ ເງິນນີ້ນະ. ໂອເຄ ເຮົາກໍເດີນແບບສະເໝີຄືເກົ່າເດີທຸກຄົນເດີ. ພາບມາເດີທຸກຄົນເດີ ເພາະວ່າໂທລະສັບມັນຮ້ອນເນາະທຸກຄົນເນາະ ຂໍໂທດຫຼາຍໆເດີ. ມາ ດຽວມາເບິ່ງເນາະທຸກຄົນເນາະ ເອົາພາບ ດີນີ້ ແຕ່ວ່າເຮົາວິນອໍເດີນີ້ເນາະ. ທຸກຄົນເດີ ເຮົາກໍເດີນແບບສະເໝີຄືເກົ່າເດີເນາະ. ໄປຢູ່ທີ່ 2.6 ເພາະວ່າເປັນຂຽວເຮົາຈະຊື້ເດີ. ໂອເຄ ຊື້ຂຶ້ນໄປນະທຸກຄົນເນາະ ກໍສ່ຳວ່າເຮົາເອົາກຳໄລໄປຕົວນີ້ນະທຸກຄົນເດີເນາະ. ດຽວມາເບິ່ງໄປນຳກັນທຸກຄົນ ເຫັນບໍ່ ຂຶ້ນໄປແບບງາມໆ ເທຣດແບບເທັກນິກແບບງ່າຍສຸດນະທຸກຄົນເດີ ໃນຕະຫຼາດ BX Trade. ຂ້ອຍແນະນຳເລີຍເນາະ ໃຫ້ທຸກຄົນເທຣດຕອນເຊົ້າເດີ ຕະຫຼາດນີ້ມັນຈະນິ່ງ ກັບມັນຈະງາມທຸກຄົນເດີ. ຊ່ວງປະມານເຮົາຕື່ນຕອນເຊົ້າກໍປະມານ 5 ໂມງ ຫຼືວ່າ 6 ໂມງ ຫຼືວ່າ 7 ໂມງທຸກຄົນເດີ ສາມຊ່ວງນີ້ເນາະ ທຸກຄົນເຂົ້າໄປເທຣດໂລດ ແນ່ນອນມີກຳໄລເນາະ ເຫັນບໍ່? ຄືປັດຈຸບັນນີ້ຂ້ອຍກຳໄລມາທີ່ 6 ຫຼຽນຈຸດ 50 ເດີ. ມາ ຖ້າວ່າວິນຂ້ອຍຈະເດີນຄືເກົ່າເນາະ 2.6 ກ່ອນເດີ. ຖ້າວ່າຂ້ອຍພາດແລ້ວຂ້ອຍຈຶ່ງຄູນເງິນເພີ່ມໄປເດີ. ຄືປັດຈຸບັນນີ້ຂ້ອຍຫາກໍອອກຢູ່ທີ່ສີ່ອໍເດີເນາະ ວິນມາ 3,100 ເນາະ. ມາ ວ່າເປັນຂຽວ ເຮົາກໍຈະຕາມຂຽວ ກົດປະມານຢູ່ 3 ວິເດີ. ມາ ອໍເດີນີ້ເນາະ ຂາຍເນາະ. ເຫັນບໍ່? ຖ້າວ່າມັນເປັນຄູ່ ໂອກາດທີ່ວ່າມັນຈະລົງມາແດງນີ້ກໍມີເດ້ທຸກຄົນເນາະ. ພໍດີເຮົາກົດຖືກຊ່ວງຈັງຫວະເລີຍນະ. ໂອ້ ຂຶ້ນໄປຊ້ຳເນາະ ບໍ່ວິນບໍ່ເປັນຫຍັງ ເຮົາກໍຄູນເງິນຂຶ້ນໄປເນາະ ຄ່ອຍໆເທຣດໄປເນາະ. ມັນມີໄມ້ໄດ້ ແລະກະມີໄມ້ເສຍ ຖືກຊ່ວງມັນສະຫຼັບກໍມີເນາະ. ວ່າເຈີຕະຫຼາດສະຫຼັບ ເຮົາກໍປ່ຽນກຣາຟລົງໄດ້. ລົງໃຫ້ເຮົາໄດ້ບໍ່? ໂອ້ ລົງມາຢອກຊື່ເນາະຊ່ວງນີ້ ໜ້າຈະບໍ່ລົງແລ້ວເນາະ ໜ້າຈະບໍ່ລົງແລ້ວເນາະ. ໂອ້ ມັນເລີ່ມຈະສະຫຼັບໄປແລ້ວທຸກຄົນ. ດຽວຂ້ອຍຈະປ່ຽນກຣາຟແລ້ວ. ມັນຈະໄປໃນ BTC ເດີທຸກຄົນເດີ ໃນກຣາຟ BTC ຂ້ອຍພາດເນາະ ຂ້ອຍຈະໄປທີ່ 4.4 ເນາະ. ຕາມທີ່ຂ້ອຍສັງເກດເບິ່ງນີ້ ມັນເລີ່ມຈະສະຫຼັບແລ້ວໃນກຣາຟ Ethereum. ໂອເຄ ຊື້ຕົວນີ້ເນາະ ສັງເກດໂລດເນາະ ຖ້າຄົນບໍ່ເຊື່ອເນາະ ຕະຫຼາດນີ້ນະ ສະຫຼັບແລ້ວເນາະ ສະຫຼັບແລ້ວ. ມາ ດຽວມາເບິ່ງໃນກຣາຟ BTC ເດີເນາະ. ຖ້າວ່າວິນອໍເດີນີ້ ກຳໄລທີ່ວ່າເຮົາເສຍໄປກັບຕົ້ນທຶນທີ່ວ່າເຮົາເສຍໄປ ກັບມາຄືນນະທຸກຄົນເດີ. ມາ ຂຶ້ນໃຫ້ເຮົາໄດ້ບໍ່? ໂອເຄ ຂຶ້ນແບບງາມໆ ທຸກຄົນເຫັນບໍ່? ເທຣດຕາມສີແບບງ່າຍໆ. ຕອນເຊົ້ານີ້ຕະຫຼາດມັນຈະເປັນເທຣນຫຼາຍ ທຸກຄົນເດີ ແລ້ວກໍມັນຈະນິ່ງແນ່ ສວຍ ທຸກຄົນເຫັນບໍ່? ເຫັນບໍ່? ເຫັນບໍ່? ກຳໄລຈາກ 50 ຫຼຽນ ປັດຈຸບັນນີ້ກຳໄລມາແປດຫຼຽນ ຍັງອີກສອງຫຼຽນກໍຮອດເປົ້າ ກໍປະມານຢູ່ອີກໜຶ່ງອໍເດີນີ້ກໍຮອດເປົ້າແລ້ວ ທຸກຄົນເດີ. ຖ້າວ່າວິນອໍເດີນີ້ມີກຳໄລ ຂ້ອຍຈະຢຸດເລີຍ ແລ້ວຂ້ອຍຈະເອົາໄປຖອນໄດ້ ທຸກຄົນເດີ. ທຸກຄົນກໍເບິ່ງເປັນກໍລະນີສຶກສາແລ້ວກໍລອງເຮັດເບິ່ງເນາະ ເກັບມື້ລະ 10 ຫຼຽນ ໃນງົບ 50 ຫຼຽນນີ້ເນາະ ເປົ້າເສຍມັນກໍຄື 20 ຫຼຽນ ເດີນເງິນຕາມທີ່ຂ້ອຍແນະນຳເດີທຸກຄົນເດີ. ກໍຄືຕາມນີ້ເລີຍ ເຫັນບໍ່? ນີ້ບໍ່? ໄປ 2.6 ແລ້ວກໍໄປ 4.4 ແລ້ວກໍໄປຫົກ ແລ້ວກໍໄປເຈັດເນາະ. ຖ້າວ່າພາດສີ່ໄມ້ກໍແມ່ນຢຸດເດີ. ນະ ມາເບິ່ງທຸກຄົນເດີ ມາລຸ້ນໄປນຳຂ້ອຍ ວ່າອໍເດີນີ້ຊິວິນບໍ່ໃຫ້ຂ້ອຍເນາະ. ຖ້າວ່າວິນແມ່ນຢຸດເລີຍ ບໍ່ວິນກໍໄປຕໍ່ເນາະ ບໍ່ວິນກໍໄປຕໍ່ເດີ. ໄດ້ບໍ່? ໄດ້ບໍ່? ໂອ້ ມັນອາດຈະບໍ່ໄດ້ເນາະ ອາດຈະບໍ່ໄດ້. ມັນຊິເລີ່ມສະຫຼັບບໍ່ ຫຼືວ່າໃດ? ດຽວແປັບໜຶ່ງນະ ຂໍເບິ່ງຕະຫຼາດກ່ອນ. ໂອເຄ ທຸກຄົນເດີ ມັນໜ້າຈະບໍ່ສະຫຼັບແລ້ວ ທຸກຄົນເດີ ມັນໜ້າຈະບໍ່ສະຫຼັບແລ້ວເນາະ. ໂອເຄ ໂອ້ ໂອເຄ ທຸກຄົນ ຂາຍເລີຍເນາະ. ມາ ໂອ້ຍ ທຸກຄົນ ມັນເປັນຂຽວຊ້ຳເນາະ ຊ່ວງ 1 ວິເນາະ. ປ້າ ເສຍດາຍແຮງ ທຸກຄົນ. ມາ ກົດໄປແລ້ວເນາະ ດີຂຶ້ນຄືນ ທຸກຄົນເດີ ເຫັນບໍ່? ຖ້າວ່າມັນເປັນແດງນີ້ ໂອກາດມັນຈະລົງມີຫຼາຍ. ມາເບິ່ງທຸກຄົນເດີ ວ່າມັນຈະສະຫຼັບໃຫ້ເຮົາໄດ້ບໍ່ເນາະ. ໂອກາດສະຫຼັບນີ້ກໍມີນະ. ລົງມາ ລົງມາ ສະຫຼັບໃຫ້ຂ້ອຍໄດ້ບໍ່? ໂອ້ ນິ່ງເລີຍນະ ໂອກາດນິ່ງກໍມີ ໂອກາດລົງກໍມີເນາະ. ສົມທ້າຍ ໂອເຄ ດີລົງ ໂອເຄ ທຸກຄົນ ໂອເຄ ວິນ ສວຍທຸກຄົນ. ປ້າ ແຕ່ວ່າຍັງບໍ່ທັນຮອດເປົ້າທຸກຄົນ ອີກໜ້ອຍໜຶ່ງ. ມາ ຈະເດີນໜຶ່ງຫຼຽນເດີ ຈະເດີນໜຶ່ງຫຼຽນເດີ ເພື່ອວ່າເຊຟໆຂອງເຮົາເນາະ ເພື່ອວ່າເຮົາໄດ້ກຳໄລແລ້ວເຮົາກໍຢຸດເນາະ. ເຮົາຈະບໍ່ໂລບທຸກຄົນເດີ ຕາມເປົ້າເປະໆ ມັນຢຸດເລີຍເນາະ. ໂອເຄ ທຸກຄົນນະ ຂ້ອຍຈະກົດປະມານຢູ່ ກົດເລີຍເນາະ ຂາຍເລີຍເນາະ ໜຶ່ງຫຼຽນນະທຸກຄົນເດີ. ຖ້າວິນນະຢຸດເລີຍເນາະ ວິນນະຢຸດເລີຍ ບໍ່ວິນກະໄປຕໍ່ເນາະ ໄປຕໍ່ກະເດີນ 2.6 ເນາະ ນະ. ໂອກາດວິນນີ້ມີຫຼາຍເນາະ ເພາະວ່າຕາມແຮງຂາຍນີ້ກະມີ ແຕ່ຕອນນັ້ນມີຫຼາຍເນາະ. ລົງເຖາະ ອໍເດີສຸດທ້າຍແລ້ວ ທ້າຍສຸດເລີຍເນາະ ແມ່ນປິດເກມເລີຍເດີທຸກຄົນເດີເນາະ ປິດເລີຍເນາະ ແມ່ນຈະໄດ້ກຳໄລແມ່ນປິດ. ທຸກຄົນກໍລອງເອົາໄປເຮັດເບິ່ງເນາະ ຕາມທີ່ວ່າຂ້ອຍແນະນຳໄດ້ເນາະ ໃນງົບເທົ່ານີ້ເທົ່ານີ້ ແລ້ວທຸກຄົນກໍລອງຄອມເມັນເບິ່ງເນາະ ວ່າໃນແຕ່ລະງົບທຸກຄົນເຮັດແບບໃດ ເຮັດແບບໃດ ດຽວຂ້ອຍຈະມາເຮັດໃຫ້ທຸກຄົນເບິ່ງໄດ້ເນາະ. ສວຍ ເຫັນບໍ່ ພໍດີເລີຍທຸກຄົນ ເຫັນບໍ່ 10 ຫຼຽນ ໄດ້ກຳໄລ 10 ຫຼຽນ ຈາກ 63 ເກີນເປົ້າໄປໜ້ອຍໜຶ່ງເນາະ ກໍຄືງົບ 50 ຫຼຽນ ເກັບກຳໄລ 10 ຫຼຽນ ເຫັນບໍ່ ຕອນເຊົ້າທຸກຄົນເດີ. ຄືເວລາຕອນນີ້ເຫັນບໍ່ ພຽງແຕ່ 10 ນາທີເທົ່ານັ້ນທຸກຄົນເດີ ບໍ່ໄດ້ດົນເນາະ ໄດ້ກຳໄລແລ້ວກໍຢຸດ ຂ້ອຍຈະຢຸດໄປເລີຍທຸກຄົນເດີ ກະຈະປະມານນີ້ທຸກຄົນເນາະ. ມີແຕ່ວ່າທຸກຄົນລອງເອົາໄປເຮັດເບິ່ງ ເຫັນບໍ່ ຕະຫຼາດຕອນເຊົ້ານີ້ແມ່ນງາມ ເອົາໄປເທຣດເບິ່ງເດີ.